ເອົາມາໃສ່ສູດນຳແມ່ເລີຍ ຄືມັນພໍດີກັນລະວະ. ນີ້ໆ ຄ່າເບິ່ງດູນີ້ ແມ່ຄ້າຂາຍໝາກໂມເນາະ. ໂອ້ ຂາຍໝົດແລ້ວເຈົ້າຫະ? ໝົດແລ້ວ ຂາຍເພິ່ນເລີຍນີ້ ອັນນີ້ຫະ. ຂາຍໝົດຊົມ. ຈະເໝີແລ້ວ ຈະເໝີແລ້ວ. ໝົດແລ້ວ ໝົດແລ້ວ ຈະເໝີແລ້ວ. ໄດ້ອັນໝາກໂມເມືອນຳ ໝາກໂມໜັກຢູ່ນີ້ ຍ່າງເມືອກະ ຢູ່ແຕ່ລະນ້ອຍນີ້ບໍ່? ແຕ່ລະນ້ອຍນີ້. ໂອ້ ດຽວເພິ່ນໃຫ້ໝາກໂມອັນນີ້. ໂອ້ຍ ຂ້ານີ້ເພິ່ນຊື້ມາແຕ່ໝາກໂມກັບຜັດຜ້າ. ບໍ່ ມີໜັກບໍ່ຫັ້ນນະ? ຮະ? ມີໜັກບໍ່? ມັນຢ່າໜັກທີ່ບໍ່ແນວກິນ. ໜັກກະສູ້. ຢ່າວ່າໜັກແລ້ວຊິຫາບເອົາ. ກັນໂລດ ກັນໂລດ. ມັນຫາຍມາໝໍເລີຍທຸກຄົນ. ເອົາແລ້ວຕົວນັ້ນ. ສະບາຍດີ ສະບາຍດີ. ໂອ້ ສະບາຍດີ. ມາກັບບ່າວນົງເດີມື້ນີ້ ຊິພາບ່າວນົງມາເລາະເບິ່ງອັນຕະຫຼາດນັດ ພໍ່ແມ່ພີ່ນ້ອງ. ເຄີຍມາຢູ່ບໍ່? ບໍ່ເຄີຍມາຈັກເທື່ອເດ້. ຕ້ອງໃຫ້ຜູ້ນີ້ພານຳ ເນາະ. ໄປ ໄປ ນຳພາເນາະ. ຊິພາຍ່າງໄປຫາເລາະເບິ່ງ. ອັນນີ້ຄົນກໍເລີ່ມເຍອະບາງແດ່ແລ້ວໃດ໋. ບໍ່? ແມ່ນ ສະແດງເຮົາມາຊ້າ ມາຊ້າ. ໂອ້ ຄັນມາແຕ່ເດິກກະຄົນຫຼາຍ. ສົມກັບວ່າຕະຫຼາດເຊົ້າເນາະ. ແມ່ນ ໄປ ຕະຫຼາດເດິກ ຕະຫຼາດເດິກ ຕະຫຼາດເຊົ້າ ພີ່ນ້ອງເອີຍ. ຜູ້ເກັບກໍມີ. ຜູ້ເກັບຊິເມືອກໍມີ. ໃສ່ເຄື່ອງຊອຍ. ອັນນີ້ແມ່ນໂຊນໝາກໄມ້ໝາກຕໍນະທຸກຄົນ ຫຼາຍຢ່າງ. ເນາະ ໂອ້ ໄດ້ເຄື່ອງຫຼາຍເນາະ. ຊິເມືອແລ້ວເພິ່ນວ່າ. ມີແຕ່ຜັກ ຜັກນະຫຼາຍໆ. ປີ້ງໄກ່ ປີ້ງໄກ່. ມາຮອດນີ້ແຫຼະ. ມາຮອດພີ້ແລ້ວ. ເດີ ຢູ່ທາງພີ້ບໍ່? ໄດ້ເພິ່ນເລີຍແນ່ແຫຼະນະຮະ. ໄດ້ມາແຕ່ງ ໄດ້ມາແຕ່ງ ໄດ້ມາອັນນັ້ນ ຫາຊື້. ຢ່າໄປຊື້ເພິ່ນເລີຍນີ້ຮະ ຢ່າໄປຊື້ເພິ່ນ. ຊື້ຂະໜົມ. ໂອ້ໂຫ ຊື້ຂະໜົມໄດ້ ຄົນຫຼາຍໆໄດ້ທຸກຄົນ. ໄປ ຕານ້ອຍກຳລັງພາເພິ່ນມາ. ໄອ້ໂຕຢູ່ເຮືອນ. ໜາວກະດອກພີ່ນ້ອງເອີຍ ເບິ່ງແດ່ ມືຈົນແດງໝົດເນາະ. ໄປ ຫຼາຍຢ່າງເດີ ຕະຫຼາດນັດຢູ່ທີ່ບ້ານຕາແນວ. ເຄື່ອງຊື້ຂອງຂາຍຫຼາຍຢ່າງ ມີມະພ້າວ ມີຜັກແດ່. ມື້ນີ້ກໍເລີຍພາບ່າວນົງມາແດ່. ໂອ້ ໄດ້ຜູ້ລະໂພງ ຜູ້ລະໂພງເນາະ. ສ່ວນຫຼາຍຜັກເດີ ຍາມນີ້ເດີ ຜັກຫຼາຍໆເນາະ ຜັກນະຫຼາຍແຮງອີ່ຫຼີ. ຜູ້ນີ້ໄດ້ຫາຍເພິ່ນເລີຍນີ້ ມະພ້າວສອງໜ່ວຍ. ເປັນເລື່ອງຄືຈະຫາຍແທ້. ແມ່ເຈົ້າຊິມາຫາບເອົາມາຫຸ່ງນີ້ແຫຼະວະ. ເອົານີ້ຫາບກະຕ່ານີ້ແມ່. ຫາບກະຕ່າບໍ່? ມັນໜັກ. ເຂົາມາຖ່າຍເອົາເດີ ຫຼັງກະເດີ. ເບິ່ງແດ່ ມາຫຸ່ງກະຄືມາພາແພດແທ້. ປ້າ ມາຫຸ່ງຄືຄັກແທ້. ຄືມາຫຸ່ງໃຫຍ່ວະ ຄືມາໜ່ວຍບັກໃຫຍ່ໆໜຶ່ງ. ຊິຈັ່ງໃດເຮົາຈະໄປທາງອື່ນ ເນາະ. ຂາຍແບບເລີຍນີ້ 40 40 ໂອ້ ສອງໜ່ວຍ 40 ພິລຶກເນາະ. ພິລຶກ ມາຫຸ່ງ ໃຫຍ່ ມາຫຸ່ງ ມາຫຸ່ງອີ່ຫຼີເນາະ. ມາຫຸ່ງອີ່ຫຼີໄດ໋. ຫຸ່ງຈົນແບບສູ້ກັບຕາເວັນຍັງໄດ້ ຫຸ່ງແຮງ. ອັນນີ້ແມງອັນນະ ແມງຊ້ອນບໍ່ນ້ອງ? ອາຫານປ່າ. ແມ່ນ ແມງແຄນກໍມີເດ້. ໂອ້ ທັງແມງແຄນ ທັງແມງອັນນັ້ນເນາະ. 10,000 ບໍ່ແມ່ນນີ້? ກະຕໍລະ 10,000. ຊື້ຊ່ອຍບໍ່? ແມ່ເພິ່ນກໍຢາກໃຫ້ຊື້ຊ່ອຍຢູ່ ແຕ່ເຮົາວ່າຊິໄດ້ໄປຢູ່ເນາະ. ແມ່ນ ຄັນຊິກັບເມືອຈະວ່າ ຢູ່ແມ່ ກໍເລີຍມາແວ່ເບິ່ງ. ຂາຍເພິ່ນແລ້ວແມ່ເຖົ້າ ຂາຍອັນ ໃບມະກູດ ໃບມະຂີ້ຫູດ. ໂອ້ ມາຂາຍທຸກມື້ບໍ່? ໂອ້ ປາປີ້ງກໍມີ. ໂອ້ ຂອງກິນຈາກທຳມະຊາດນະ ໝົກປີ້ງປາຊິວ. ໃບມະກູດບໍ່ນະ? ແມ່ນ. ໂອ້ ຫຼາຍຢ່າງຫຼາຍອັນເນາະ ຂອງຢູ່ຂອງກິນຄົບຊຸດພີ່ນ້ອງເອີຍ. ນີ້ແມ່ຄ້າຂາຍຂະໜົມກໍມີ ທາງພີ້ກໍໄດ້ ຂະໜົມປາຈີ ຂາຍອັນຢູ່ສີ່ແຍກກໍຂາຍເນາະ. ໂອ້ ສີ່ແຍກກໍຂາຍ ເຂົ້າຈີ່ປາເຕກໍຂາຍພີ່ນ້ອງເອີຍ. ທາງນີ້ຂະໜົມຫຍັງກໍ ຕົ້ມຂະໜົມ ຢູ່ພີ້ຍັງຜັດສົ້ມຜັກ ສົ້ມຜັກໂບ້ເດີ ສົ້ມຜັກໂບ້ ຄັ້ນເອງກັບມືເນາະ. ຂາຍຖ້ວຍແບບເລີນີ້ ຖ້ວຍ 5,000 ກີບ ຖ້ວຍ 5,000 ກີບ ພີ່ນ້ອງເອີຍ. ມາແຕ່ເຊົ້າ ອາຫານການຢູ່ການກິນນີ້ ຢູ່ຕະຫຼາດນັດບ້ານຕາແລ້ວນີ້ ມີແມ່ນຕັ້ງເວົ້າດອກ ຫ້ອງຢູ່ຫ້ອງກິນຫຼາຍ ບໍ່ວ່າຈະເປັນຜັກເປັນປາ ແລ້ວກະເປັດໄກ່ເພິ່ນກໍມີ ເພິ່ນຈະພາກັນເອົາມາຂາຍເນາະ ຫຼາຍຢ່າງເດີພີ່ນ້ອງເດີ ຫຼາຍຢ່າງ. ນີ້ຄືຜັກ ອັນນີ້ເພິ່ນກໍຈະເອົາມາຈາກທົ່ງໄຮ່ທົ່ງນາຫັ້ນແຫຼະ ເອົາມາຈາກທົ່ງໄຮ່ທົ່ງນາ ແລ້ວກະເອົາມາເຮັດເປັນກອງເປັນກອງຂາຍແບບນີ້ ເຫັນບໍ່? ບາງຄົນເພິ່ນກະຮັບເຂົ້າມາຂາຍເນາະ ບໍ່ວ່າຈະເປັນສາລີ ເປັນອັນມັນເຜົາເນາະ ເນາະ. ສາລີກັບເຂົ້າໂພດອັນດຽວກັນບໍ່? ໂອ້ ເຊເມືອງຈຳພອນເນາະ. ສາລີກັບເຂົ້າໂພດກະອັນດຽວກັນບໍ່? ສາລີກັບເຂົ້າໂພດອັນດຽວກັນ. ໂອ້ ອັນດຽວກັນເນາະ. ແຕ່ວ່າອັນນີ້ເດ້ ອັນນີ້ມີຊື່ດຽວຕິນີ້? ໂອ້ ຊື່ດຽວເນາະ. ຕົວນີ້ຄືແປກໝູ່ແທ້ ມີສອງຊື່. ມີສອງອັນນັ້ນ ສອງລະບົບ. ເພິ່ນອັນມາຂາຍທຸກມື້ ມາຂາຍທຸກອັນພຸດທຸກທິດບໍ່? ໂອ້ ໂດຍໆ ຢູ່ແກ້ງກອກນີ້ເນາະ. ແກ້ງກອກເມືອງຈຳພອນເດີ. ໂອ້ ເພິ່ນເລີຍຈະໄດ້ນີ້ແມ່ນມາແຕ່ເດິກເນາະ ມາສາລີນີ້ ໜ້າຈະເຫັນເປັນເຈົ້າດຽວເດ້ທຸກຄົນເນາະ ເຈົ້າດຽວຢູ່ໃນຕະຫຼາດເລີຍກໍວ່າໄດ້. ໃຜຢາກໄດ້ລະມາໂລດນີ້ຮະ ເພິ່ນກຳລັງປອກຢູ່ນີ້. ພວກແກ້ງກອກກໍມີບໍ່? ໂອ້ ໄປຢູ່ຫັ້ນແລ້ວເນາະ. ຕິດຕໍ່ໄດ້ ມີເບີໂທນຳບໍ່? ຈື່ບໍ່ໄດ້ແລ້ວ ມັນຫຼາຍເນາະ. ມີຢູ່ອັນແຖວແກ້ງກອກຫັ້ນ ເພິ່ນວ່າ ຢາກໄດ້ແລ້ວໄປຊື້ເອົາໂລດເນາະ ຊື້ເອົາຢູ່ໂຊນເພິ່ນກໍໄດ້ ເພິ່ນຫຼຸດເຮີ. ອາຫານຈາກທຳມະຊາດ ທຳມະຊາດແຮງ. ອັນນີ້ໄຂ່ເພິ່ນລະຄືມາໃຫຍ່ແທ້ອັນນີ້? ໂອ້ ໄຂ່ຫ່ານເນາະ ໄຂ່ຫ່ານ. ອັນນີ້ມີແມ່ນຟອງລະ 20 ພັນພຸ້ນບໍ່? ໜ່ວຍໜຶ່ງ 50 ໜ່ວຍໜຶ່ງ 50. ປາດຕິໂທ ພີ່ນ້ອງ ສ່ຳຊື້ໄກ່ໂຕໜຶ່ງໄດ້ນີ້. ມັນແພງ ເປັນຫຍັງຄືມັນແພງແທ້ອັນນີ້ຮະ? ໄຂ່ຫ່ານມັນມີວິຕາມິນຫຼາຍ ມັນບຳລຸງ. ໂອ້ ຄັນນີ້ ແຕ່ລະລູກສີຂາວ. ອັນນີ້ຄືເຮົາເອົາໄປເບາະໄດ້ບໍ່? ໄປຜັກ? ໄດ້. ໂອ້ ໄດ້ເນາະ. ເຈົ້າຢູ່ບ້ານເລີຍນີ້? ແຕ່ນ້ອຍນີ້. ໂອ້ ໜ່ວຍໜຶ່ງ 50 ພັນ ພີ່ນ້ອງ. ມັນເປັນໂຕນ້ອຍເດ້ ເຈົ້າກໍຂາຍຄືກັນບໍ່? ຂາຍ. ເຫີນແຖວເລີຍເດ້. ຄູ່ລະແສນ. ຄູ່ ບ້ານຕັ້ງໃໝ່ນີ້ ສາມແຍກຮະ. ຄູ່ລະແສນເນາະ. ມື້ໜ້າຊິໄປແວ່ ຈະໄດ້ມື້ແລງຢູ່. ແສນ. ໄປທຸກຄົນ ໂຕໃຫຍ່ເລີຍ ໂຕໃຫຍ່ຂາຍໄປເລີຍ ໂຕ 20 ພັນ ໂຕໃຫຍ່ໂຕ 20 ພັນ ບໍ່ຕ້ອງຂາຍແພງຈ້ະ ຂາຍຖືກໆ. ແມ່ມັນ ແມ່ມັນ ຕິໂທ ແມ່ມັນ ມັນກໍເຖົ້າແລ້ວເນາະ ຈະໄດ້ເປັນສາວແລ້ວ ພໍໄປລ້ຽງເນາະ. ໂຕເທົ່າໃດຈະຂາຍຫະ? 3 ແສນ. ໝົດແມ່ໝົດໃຫຍ່ເລີຍ. ປາດຕິໂທ ຢ່າວ່າຄູ່ໜຶ່ງ 3 ແສນ ໂຕໜຶ່ງ 150,000 ເນາະ. ຂາຍໄປເລີຍເຈົ້າຫະ. ນີ້ໆ ມາແຕ່ເຊົ້າ ມາແຕ່ເດິກເດີພີ່ນ້ອງເດີ. ອັນນີ້ເດ້ຂອງເຈົ້າບໍ່ນີ້? ບໍ່ ອັນນີ້ຊື້. ໂອ້ ອັນນີ້ຊື້ເພິ່ນ ອັນນີ້ ເຂົາໃຫ້ເທົ່າໃດອັນນີ້? 25,000. 25,000 ທຸກຄົນ ເອົາໄປໜຶ້ງເຂົ້າເນາະ ໂຫດໝໍ້ຢູ່ນັ້ນແຫຼະ. ແລ້ວລະບໍ່ແຮມ? ໝົດລະເຄິ່ງ. ແມ່ຄ້າຂາຍປາເດີນີ້ເດີ ປາແຫ້ງ. ປາແຫ້ງ ປາດິບກະມີ ຂຽດແຫ້ງກະມີ ປາແຫ້ງ ຂາຍເປັນຖົງເປັນຖົງ ຖົງແນວເລີນີ້ ຖົງລະ 20 ພັນເດີນີ້. ປາແຫ້ງເອົາໄປທອດໄປປີ້ງ ຂຽດແຫ້ງກະມີ. ນີ້ອາຫານທຳມະຊາດບ້ານເຮົາເດີ. ຫຼາຍຢ່າງຫຼາຍແນວ ພີ່ນ້ອງເອີຍ. ອັນນີ້ຄືຂອງກິນອັນນັ້ນເນາະ ຂອງກິນດິບເນາະ ບໍ່ວ່າຈະເປັນປີ້ງໄກ່ ຊີ້ນໝູເນາະ ຫຼາຍຢ່າງຫຼາຍອັນ. ແມ່ນເພີນີ້ນະ ຫາໄມ້ຢາກະຕິບ. ໂອ້ ຫາໄມ້ ຫາໄມ້ດີເພີ ໄດ້ເພີນະຮະ. ແມ່ນເພີເກາະ ດີເຈັບເສັ້ນເຈັບເອັນ ສັງຊົງໄຂມັນ. ໂອ້ ເຫັນບໍ່ ມັນອອກເຜັດນະ ເຂົາເຮັດຖົງລະແສນນະ. ເອີ ໄປຕົ້ມກິນເນາະ. ຕົ້ມກິນ. ເພິ່ນຫາຍທາງຮາກໄມ້ ຫາຍທາງກົກໄມ້ ພີ່ນ້ອງເອີຍ ມາຊື້ຊ່ອຍເພິ່ນແດ່ນີ້ຮະ. ເຈົ້າຂາຍພຸດໄປເລີຍນີ້. ຂ້ອຍຂາຍມັດລະ 10 ພັນຕອນນີ້. ເອີ ສັບພະຄຸນ ສັບພະຄຸນນີ້ ລ້າງໄຂມັນ ແລ້ວກໍຕັ້ງຊົງ ແລ້ວກໍເຈັບແຂ້ງເຈັບຂາປວດແອວ. ໂອ້ ແຕ່ຄົນກໍຊື້ໄປຕົ້ມກິນກໍ ເອີ ເຂົາກໍວ່າດີ. ເອີ ລະບົບຮ່າງກາຍເນາະ. ແມ່ນ. ເອີ ມາຊື້ໄດ້ ປອດໄພເດີ ບໍ່ໄດ້ມີສານພິດສານເຄມີຫຍັງທຸກຄົນເນາະ. ເອົ້າ ບ້ານເພິ່ນນີ້ກໍຢູ່ບ້ານຕາແລ້ວເກົ່ານີ້ແຫຼະເນາະ ຜູ້ໃດຢາກໄດ້ກໍມາຊື້ເອົານຳເພິ່ນໄດ້ເນາະ ຢູ່ເຮືອນຢູ່ຊານກໍໄດ້. ໄປ ເອີ ພາຍ່າງເລາະເບິ່ງມື້ນີ້ ນີ້ ອາຫານອັນເຂດ ໂອ້ຍ ເຂດກໍນ້ອຍໆ ອີ່ຫຼີເນາະ ໄປເຮັດເຫຼືອຊ້ອນເອົານະ ເຂດນ້ອຍໆ ນີ້ເນາະ. ກ້ານ ກ້ານເອົາ ໂອ້ ເພິ່ນໄປກ້ານເອົາກາງຄືນທຸກຄົນ ນ້ອຍອີ່ຫຼີໄດ໋.